ກ່ອນເທື່ອລະຊອງກໍໄດ້ວະ. ທີມງານເກົ່າ ທີມງານເດີມ ສຳລັບຂອງໄອ້ບ່າວເກັກ. ໂອ້ ຕິດກັບຄອງນ້ຳເລີຍພີ່ນ້ອງເອີຍ. ຄອງຊົນລະປະທານຢູ່ເຂດໂຍຮາມນີ້ເພິ່ນດີອີ່ຫຼີນະ ຂະໜາດເຂົາຖອກອອກຮ່ວງແລ້ວເພິ່ນກໍຍັງປ່ອຍມາເດ້ພີ່ນ້ອງ. ເອົາ ມາເບິ່ງບັນຍາກາດຂອງໄອ້ບ່າວເກັກອີກງານໜຶ່ງ. ໂອ້ ຮັບງານດີຂະໜາດໃນຊ່ວງນີ້ ຊ່ວງເປີດລະດູຊື່ໆໄດ໋ນີ້ໄດ໋. ແຕ່ວ່າຫາກໄປບ່ອນລະໄລ່ສອງໄລ່ພີ່ນ້ອງເອີຍ ຊ່ວງຫົວປີ. ເອົາ ເພິ່ນກະບໍລິການທຸກລະດັບ ປະທັບໃຈເດ້ໄອ້ບ່າວເກັກ ເພາະວ່າບໍ່ວ່າຊິເຂົ້າຫຼາຍເຂົ້າໜ້ອຍກໍໄປໃຫ້ວ່າຊັ້ນເດ້. ບໍ່ວ່າຊິຫຼາຍຊິໜ້ອຍກະບໍລິການເຕັມທີ່ ບໍ່ໃຫ້ລູກຄ້າຂາດຕົກບົກຜ່ອງວ່າຊັ້ນຕໍ່ໄປ. ເອົາໃຈ ເຂົ້າຫຼາຍເຂົ້າໜ້ອຍກໍມາຄືກັນ ແຕ່ນັ້ນວ່າຢູ່ໃນເຂດພື້ນທີ່ຂອງເຮົາ. ເອົາ ສຳລັບຈຸດນີ້ກໍຢູ່ປະມານ 1 ໄລ່ຄືກັນວ່າຊັ້ນເດ້. ຢູ່ທາງມອກກໍມີ ດຽວເຮົາໄປເບິ່ງກັນພີ່ນ້ອງເອີຍ. ຢູ່ທາງອັນຕອກໆກໍມີ ຢູ່ອັນຜ້າປົກໄວ້ພຸ້ນກໍມີ. ໂອ້ ທີມງານເກົ່າທີມງານເດີມ ສຳລັບໄອ້ກະເສດພັດທະນາ ຊິງເປືອຍຈຳໂບ້ຂອງໄອ້ບ່າວເກັກ. ໂອ້ ທຸກລະດັບປະທັບໃຈດ້ານບໍລິການ. ຈັກໄດ້ກຳໄລຫຼືຂາດທຶນບໍ່ຮູ້ ມີແຕ່ວ່າຂໍໃຫ້ໄດ້ດັ່ງໃຈຂອງລູກຄ້າກ່ອນ ເຂົ້າຫຼາຍເຂົ້າໜ້ອຍກໍມາ. ທີມງານແອດລົດມານຳກັນສອງຂາປະຈຳ ຊຸດເກົ່າຊຸດເດີມວ່າຊັ້ນເຖາະໄປ. ເອົາ ຄລິບວິດີໂອນີ້ກໍກັບປາວີທີ່ແດນລາວຄືເກົ່າພີ່ນ້ອງເອີຍ ກັບບັນຍາກາດການປັ່ນເຂົ້າໃນຊ່ວງລະດູເດືອນຕຸລາ ຊ່ວງທ້າຍເດືອນຕຸລາປີ 2025 ໃຫ້ທຸກທ່ານໄດ້ຕິດຕາມ ແລະ ຮັບຊົມອີກ ບັນຍາກາດການປັ່ນເຂົ້າຂອງລົດ 66 ວ່າຊັ້ນເດ. ທາງ ສປປ ລາວ ເພິ່ນເອີ້ນລົດ 66 ພີ່ນ້ອງ ສະເທືອນນ້ຳສະເທືອນບົກ ແລະ ລຸ້ນນີ້ນີ້ ບໍ່ວ່າແຕ່ບ່ອນໃດເພິ່ນໄປບໍ່ໄດ້ນີ້ ໄອ້ບ່າວເກັກນີ້ບໍ່ຢ້ານ ລຸຍນາລົມນາຈົມກໍມາແລ້ວ. ສຳລັບລົດລຸ້ນນີ້ນະ ໂຟວິນ ມາຮອດແລ້ວກໍບໍ່ລໍລ່ຳທຳເພງ ທີມງານຈັດແຈງ ງານເປີບອອກ ສີແດງເມີເຈີ ກະເສດພັດທະນາ ຊິງເປືອຍຈຳໂບ້ ເຈົ້າເກົ່າເຈົ້າເດີມພີ່ນ້ອງເອີຍ. ຢູ່ໃນພື້ນທີ່ຂອງບ້ານທ່າສົມມໍ ເມືອງໄຊທານີ ນະຄອນຫຼວງວຽງຈັນ ມາຮັບໃຊ້ນຳທົ່ງໄຮ່ທົ່ງນາໃນປັດຈຸບັນປີ 2025 ພີ່ນ້ອງເອີຍ. ທີມງານຂອງໄອ້ບ່າວເກັກເພິ່ນ ໂອ້ ໄດ້ໃຈຫຼາຍສຳລັບລົດລຸ້ນນີ້ພີ່ນ້ອງເອີຍ. ສຳລັບຊິງເປືອຍຈຳໂບ້ 5 ຟຸດພີ່ນ້ອງ ເຈົ້າເກົ່າເຈົ້າເດີມ. ມາຕິດຕາມບົດບາດການປັ່ນອີກເທື່ອໜຶ່ງ. ນາເຈົ້ານີ້ກໍຄືເກົ່າຄືເດີມ 1 ໄລ່ ອີກເຄິ່ງໜຶ່ງຢູ່ທາງມອກພຸ້ນ ຫາກະແກ່ມາໃໝ່ໆໝາດໆ. ບໍ່ທັນໄດ້ແຫ້ງດີດອກພີ່ນ້ອງເອີຍ ເພິ່ນວ່າຫັ້ນນະ. ແຕ່ວ່າກໍຊິອົດສະປັ່ນເອົາ ເພາະວ່າເອົາເມັດມັນໄປຕາກວ່າຊັ້ນເດ. ຕາກເຂົ້າເປືອກເອົາຕື່ມ ເຂົ້າກໍຢາກຊຸ່ມໆແດ່. ແມ່ນໆ ປັ່ນກອງນີ້ແລ້ວ ແລ້ວກໍຈັ່ງເອົາຕອກໆກັນຖອຍມາໃສ່ເລີຍ. ນີ້ທີມງານຂອງໄອ້ບ່າວເກັກ ນຳທີມເອົາໃຈລູກຄ້າ ບໍ່ວ່າຊິໜ້ອຍ ບໍ່ວ່າຊິຫຼາຍ ກໍບໍລິການໃຫ້ທຸກລະດັບປະທັບໃຈ. ທີມງານມານຳກັນ ທີມງານເພິ່ນກໍສອງສາມຄົນ ກໍໂຊເຟີ. ບໍລິການ ແຕ່ວ່າໄອ້ບ່າວເກັກວ່າຄັນເຮືອນຫຼັງໃດລູກສາວງາມຫັ້ນ ປັ່ນລະເອົາເຂົ້າຂຶ້ນເລົ້າໃຫ້ພ້ອມວ່າຊັ້ນເດ ແມ່ນບໍ່? ລູກສາວງາມລະເອົາເຂົ້າຂຶ້ນເລົ້າໃຫ້ພ້ອມແມ່ນບໍ່? ປາດໂທ້ ວ້າຍ ຄັກເດ້ຊັ້ນເນາະ ທີມງານນີ້ເນາະ. ໂອ້ຍ ເອົາໃຈລູກຄ້າ ບໍ່ວ່າຊິໜ້ອຍຊິຫຼາຍກໍມາວ່າຊັ້ນເດ. ອາໄສວ່າຊ່ວງອັນໃດທີ່ວ່າຊ່ວງເຂົ້າຫຼາຍໆ ກໍຈັ່ງວ່າກັນອີກເທື່ອໜຶ່ງ. ສຳລັບຊ່ວງນີ້ກໍຊ່ອຍໆກັນໄປກ່ອນ. ລອງເບິ່ງວ່ານາເພິ່ນນີ້ໄລ່ໜຶ່ງຈະໄດ້ຈັກກະສອບ. ສຳລັບນາຈຸດນີ້ອີກຄືກັນ ມັນເປັນຊ່ວງລະດູຫົວປີຈັ່ງຊີ້ແຫຼະພີ່ນ້ອງເອີຍ. ເຂົ້າດໍ ເຂົ້າດໍຈະບໍ່ຄ່ອຍຈະເປັນຫຼາຍດອກຊ່ວງນີ້ນະ ເກັບເລັກປະສົມນ້ອຍໄປ. ສຽບ ສຽບ ປາດໂທ້ ເຫຼັກແຫຼມເພິ່ນນະພີ່ນ້ອງເອີຍ. ໂອ້ຍ ແຫຼມແທ້ແຫຼມວ່າພຸ້ນນະ ເປັນຕາຢ້ານແທ້ ລະວັງເດ້ ຢ່າຊິເປັນລົມ. ເອົາ ຢູ່ໃນລະຫວ່າງການຕຽມເປົາ ຕຽມກະສອບ ສຽບລັກສະນະນີ້ ສູດເກົ່າສູດເດີມ ຕ້ອງໄດ້ສຽບກະສອບກ່ອນ ຊິເອົາເທົ່າໃດກໍສຽບເອົາເທົ່ານັ້ນ ເອົາ 10 ປາຍກໍສຽບ 10 ປາຍ. ພໍດີກັບບັນຍາກາດຕອນແລງພີ່ນ້ອງເອີຍ. ຄ່ອຍຄ່ຳລົງແລງເດ້ ຕາເວັນກຳລັງຈະລັບຂອບຟ້າ ພໍດີຕອນແລງ. ບັນຍາກາດດີໆ ເຢັນໆ. ເອົາຫຍັງ? ອ້າວ ເລີ່ມສະຕາດແລ້ວ. ມາເບິ່ງນາເຈົ້ານີ້ອີກເຈົ້າໜຶ່ງພີ່ນ້ອງເອີຍ. ຊ່ວງທ້າຍເດືອນຕຸລານີ້ຈະວ່າຈະງາມບໍ່? ສຳລັບປີ 2025 ນີ້ຈະໄດ້ຈັກກະສອບ? ກອງເຂົ້າເພິ່ນພີ່ນ້ອງເອີຍ. ອີກກອງໜຶ່ງກໍຢູ່ທາງໝອກພຸ້ນ ເທິງລົດຕອກໆພຸ້ນ. ໂອ້ ກ່ອນແບບຈວດໆເລີຍ. ເຂົ້າກໍຢາກແຫ້ງແດ່ບໍ່ແຫ້ງແດ່ຄືກັນ ເຈົ້ານີ້ກໍໄດ້ພີ່ນ້ອງເອີຍ. ໃຜແຕ່ວ່າສະຖານທີ່ເພິ່ນກວ້າງຂວາງດີສຳລັບຈຸດນີ້ນີ້ເນາະ. ເຈົ້າຂອງນາເພິ່ນໂຍນໃຫ້. ສຳລັບແອັດລົດນີ້ເພິ່ນກໍມາປ້ອນ. ໂອ້ ປ້ອນເທື່ອລະສອງກໍໄດ້ຫວາ. ທີມງານເກົ່າທີມງານເດີມສຳລັບຂອງໄອ້ບ່າວເກັກ. ເອົາ ສຳລັບຄ່າບໍລິການຂອງເພິ່ນກໍ 10 ສອບໜຶ່ງພີ່ນ້ອງເອີຍ. ສຳລັບຢູ່ໃນພື້ນທີ່ຂອງເຂດນາທົ່ງຮາບນີ້ເນາະ. ດຽວເຮົາມາລໍຕິດຕາມເບິ່ງເຂົ້າເຈົ້ານີ້ຈະໄດ້ຈັກກະສອບ ນາໄລ່ໜຶ່ງວ່າຊັ້ນເດ. ແຕ່ວ່າກະເປັນເຂົ້າເປືອກແດງຄືກັນ ເປັນໝາກເປັນຮວງດີຢູ່. ລາກອອກມາແລ້ວ ສອງແລ້ວ. ສຳລັບຄຸມທ້າຍ ເຈົ້າຂອງລົດມານຳລົດຄຸມທ້າຍໃຫ້ ເຈົ້າຂອງນາລະແມ່ນໂຍນ ໂຍນຂຶ້ນ ລົດກະຖ້ວມຫົວລິບເລີຍ. ຄົນເຕ້ຍເດ້. ຄ່າບໍລິການກະ 10 ຖອກໜຶ່ງ ພີ່ນ້ອງເອີຍ. ຖ້າຫາກວ່າເປັນໄລ່ເປັນເງິນເນາະ ເພິ່ນຈະໄລ່ກະສອບໜຶ່ງນີ້ 30 ພັນ ກະສອບໜຶ່ງ 30 ພັນກີບ 30 ພັນກີບ. ຖ້າຫາກວ່າເປັນເງິນໄທກໍຢູ່ປະມານ 45 ບາດ ອະໄລປະມານນີ້ແຫຼະພີ່ນ້ອງ. ປະມານ 40 ກວ່າບາດຕໍ່ໜຶ່ງກະສອບ ຖ້າຫາກວ່າເອົາເປັນເງິນເນາະ. ກໍແລ້ວແຕ່ລົມກັນພີ່ນ້ອງ ບາງຄົນເພິ່ນກໍເອົາເຂົ້າໃຫ້ ຖ້າຫາກວ່າໄດ້ 10 ກະສອບ ເພິ່ນກໍຈະເກັບກະສອບໜຶ່ງຊີ້ນະ. ບາງຄົນເພິ່ນກໍເອົາເຂົ້າໃຫ້ ບາງຄົນເພິ່ນກໍ ໂອ້ຍ ເຂົ້າໄດ້ໜ້ອຍໂພດ ຂໍຈ່າຍເງິນຊະ ຈັ່ງຊີ້ກໍໄດ້ຄືກັນ. ຖ້າວ່າຈ່າຍເງິນກໍໄລ່ເປັນກະສອບໜຶ່ງກໍ 30 ພັນ ເທົ່າກັບ 45 ບາດນັ້ນເອງ. ຫຼັງຈາກແລ້ວຢູ່ນີ້ແລ້ວ ເພິ່ນກໍຈະຖອຍລົດຕອກໆຫັ້ນມາເພີ່ມອີກເດ້ພີ່ນ້ອງ. ເພາະວ່າເພິ່ນມີຢູ່ທາງໝອກລົດອີແຕັກອີກແຕັກໜຶ່ງວ່າຊັ້ນຕໍ່ໄປ. ດຽວລໍຈັງຫວະໃຫ້ໂຊເຟີເພິ່ນໄປຖອຍລົດມາ. ສຳລັບກອງເມື່ອກີ້ນີ້ໄດ້ໄປສີ່ກະສອບ ສີ່ກະສອບເຄິ່ງກໍວ່າໄດ້ລະ ເພາະວ່າຍັງເຫຼືອໜ້ອຍໜຶ່ງຢູ່ທາງເທິງຫັ້ນ. ເອົາ ຈັງຫວະນີ້ເພິ່ນກໍຈະຕຽມເບິ່ງວ່າເພິ່ນຈະເຂົ້າໄປລັກສະນະໃດ. ຕີໂຄ້ງໄປເລີຍມັ້ງ. ສົງໄສຈະຕີໂຄ້ງເຂົ້າໄປທາງດ້ານນັ້ນເລີຍ. ຢູ່ໃນໝອກນີ້ກັບກອງຢູ່ຫັ້ນເພິ່ນວ່າສ່ຳກັນ ເພິ່ນວ່າເດ້. ທີ່ແກ່ມາກອງໄວ້ຊຸດກ່ອນຫັ້ນກໍສ່ຳນີ້ແຫຼະວ່າຊັ້ນເດ້. ລອງເບິ່ງວ່າຈະໄດ້ຈັກກະສອບ. ຜ່ານໄປແລ້ວສີ່ເຄິ່ງ. ໂອ້ ຄືຊ່າງວ່າແທ້ ບໍ່ມີເລກຖອຍ. ຖອຍຫຼັງຍາກຕິ? ເປັນຫຍັງຊິຖອຍບໍ່ໄດ້ເນາະ? ຖອຍຫຼັງຍາກຄືຢູ່. ໂອ້ ເປະ. ເດ້ ຈັບໂຍນຂຶ້ນແບບສະບາຍເລີຍ. ເອົາ ຕໍ່ໄປແລ້ວກໍໂຍນຂຶ້ນ ແລ້ວກໍຈັ່ງຄ່ອຍແລ່ນອອກມາ ແລ້ວກໍຈັ່ງກູ້ຜ້າອີກທີໜຶ່ງຊັ້ນເດ້. ສຳລັບຈຸດນີ້ເນາະ. ເອົາ ຈັ່ງໃດ ອ້າຍບ່າວເກັກຄືວ່າເຕີມນ້ຳຢູ່ຕະຫຼອດ. ໂອ້ ດີແທ້ວະ ລົດເຈົ້ານີ້ກິນນ້ຳວ່າ ບໍ່ກິນນ້ຳມັນຄືໝູ່ເວີຍ ໄດ້ເລື່ອງຢູ່. ອ້າວ ສືບຕໍ່ ຫຼັງຈາກເອົາມາໄວ້ໃກ້ໆ ແລ້ວກໍໂຍນຂຶ້ນເລີຍ. ໂອ້ ຄັກແທ້ບາດນີ້ ຢູ່ໃກ້ໆ ເລີຍເດ້ ໃສ່ຢູ່ເທິງມອກໂລດ. ໂອ້ ອັນຜູ້ກ່ອນຈົນໄດ້ເອົາມືຄຶໄວ້. ອ້າວ ພໍດີແລ້ວ ໄດ້ເຟືອງໃຫ້ງົວໜ່ວຍໜຶ່ງ ແກ້ໄຂໄປໄດ້ຫຼາຍມື້ຢູ່ ສຳລັບເຟືອງໃຫ້ງົວນະ. ໂອ້ ເຂົ້າລາວກໍແໜ້ນຢູ່ເດີນີ້ເດີ ບາງເທື່ອຈະໄດ້ເປັນ 10 ຢູ່ມັ້ງນີ້ ລວມນີ້. ໂອ້ ສະແດງວ່າຕ້ອງໄດ້ລໍຈັງຫວະໄປນຳເດີນີ້. ຄົນປ້ອນເຂົ້ານີ້ຕ້ອງຮູ້ໃຈ ຟັງສຽງລົດເອີແລ້ວເພິ່ນກໍຈະຢຸດ. ຫຼັງຈາກສຽງລົດແໜ້ນແຮງແລ້ວກໍຈັ່ງປ້ອນໄປຕື່ມອີກ. ຢູ່ທາງ ສປປ ລາວ ນີ້ກໍຖືວ່າຍັງມີຄວາມຕ້ອງການຢູ່ພີ່ນ້ອງເອີຍ ກ່ຽວກັບລົດປັ່ນເຂົ້າລັກສະນະນີ້ເນາະ ເພາະວ່າກໍຍັງມີຫຼາຍພື້ນທີ່ທີ່ວ່າໃຊ້ມືກ່ຽວລັກສະນະນີ້ເນາະ. ບາງພື້ນທີ່ເພິ່ນກໍໃຊ້ແບບໄອ້ເຄື່ອງຕັດຫຍ້ານະພີ່ນ້ອງ ເຄື່ອງຕັດຫຍ້າກ່ຽວ ກ່ຽວແລ້ວກໍຈັ່ງມາ ສຸດທ້າຍກໍຕ້ອງໄດ້ມາໃຊ້ລົດປັ່ນລັກສະນະນີ້ຄືກັນເດ້. ຖ້າຫາກວ່າທ່ານໃດທີ່ວ່າບໍ່ໄດ້ໃຊ້ລົດກ່ຽວຫັ້ນເນາະ ກໍຍັງມີຫຼາຍທີ່ວ່າຜູ້ຕ້ອງການໃຊ້ຄົນກ່ຽວ ແລ້ວກໍໄດ້ໃຊ້ລົດປັ່ນລັກສະນະນີ້ ເພື່ອບາງທ່ານກໍເອົາເຟືອງເນາະ ເອົາເຟືອງໄວ້ໃຫ້ງົວໃຫ້ຄວາຍຊີ້ນະ ເອົາມາໄວ້ນຳເຮືອນນຳຊານບໍ ນຳອັນດິນ ນຳສວນນຳຈັ່ງຊີ້ນະ ເພິ່ນກໍແກ່ຂຶ້ນມາ ແລ້ວກໍເອົາລົດມາປັ່ນໄວ້ ເພື່ອຮັກສາເຟືອງໄວ້ໃຫ້ງົວ. ດຽວໃຫ້ເພິ່ນປັ່ນເຂົ້າແລ້ວຈັກໜ້ອຍກ່ອນ ເຮົາຊິສຳຫຼວດເບິ່ງເຟືອງຂອງລາວວ່າ ກໍຈະມີເຂົ້າເມັດເຕັມອອກມາບໍ່ ອີກເທື່ອໜຶ່ງ ໃຫ້ຮັບຊົມເທື່ອໜຶ່ງເອີຍ ວ່າຈັກຂອງເພິ່ນນີ້ມາດຕະຖານສ່ຳໃດ. ດຽວເຮົາຈະພິສູດໃຫ້ເບິ່ງ ໃຫ້ເພິ່ນປັ່ນແລ້ວກ່ອນ ຈັ່ງເຂົ້າໄປເບິ່ງກອງເຟືອງຂອງເພິ່ນ. ດຽວເຮົາໄປເບິ່ງສະຖານະການຢູ່ທາງທ້າຍກ່ອນພີ່ນ້ອງ. ທາງທ້າຍເບິ່ງກ່ອນວ່າເພິ່ນຈະໄດ້ຈັກກະສອບ ໄດ້ຈັກເປົາຜ່ານມາແລ້ວ. ເອົາ ເປົານີ້ຄືບໍ່ເຕັມ. ຟາກນັ້ນມີຫ້າ ຟາກນີ້ກໍສີ່ ວ້າຍ ສີ່ ແຕ່ວ່າສີ່ບໍ່ເຕັມ. ຫ້າກັບສີ່ກໍເປັນເກົ້າແລ້ວ ແຕ່ວ່າເຂົ້າຍັງຢູ່ພຸ້ນອີກເດ້. ຍັງບໍ່ທັນໄດ້ໝົດເທື່ອ ຍັງໂຍນຢູ່ທາງເທິງກໍມີ. ມາເປົາທີ 10 ມາແລ້ວ ປຶບ 10 ກະສອບຜ່ານໄປ. ໂອ້ ບໍ່ຫຼຸດ 10 ບໍ່ຫຼຸດ 10 ແລ້ວ 10 ຂຶ້ນເມືອ ເຜີໆໄດ້ 10 11 12 ພຸ້ນລະມັ້ງ. ດຽວລໍຈັງຫວະເພິ່ນເຊົາກ່ອນ ແລ້ວເຮົາຈັ່ງເບິ່ງເຟືອງ ວ່າຈະມີເຂົ້າເມັດເຕັມເມັດຕຶງປະປົນບໍ່. ໂອ້ ໄຫຼຈວດໆເລີຍພີ່ນ້ອງເອີຍ ເປັນເຂົ້າເປືອກແດງ ຖືວ່າງາມຂອງລາວຢູ່ເດ້ ເຂົ້າລາວເມັດເຕັມຕຶງດີ. ອັນນີ້ແມ່ນນາຍທ້າຍ ມາເປັນເດັກທ້າຍຂອງລົດປັ່ນ. ເຈີບ ເປົາທີ 11 ເປົາທີ 11 ເຕັມຫຼືບໍ່ເຕັມ? ເລັມໄປນຳຜ້ານີ້ ບາງເທື່ອເຕັມ. ເປົາທີ 11 ນຳມາລຸ້ນກັນ ໃຫ້ເພິ່ນເກັບມ້ຽນຜ້າໝົດທຸກຈຸດກ່ອນ ແລ້ວຈັ່ງມາລຸ້ນກັນວ່າຈະໄດ້ເທົ່າໃດ. ອ້າວ ໂອ້ ພໍດີລະ ເພິ່ນຢຸດ ເອົາມາເບິ່ງອັນນີ້ກ່ອນພີ່ນ້ອງເອີຍ. ມີແຕ່ເມັດລີບເດ້ພີ່ນ້ອງ ແດງໆ ເຫັນແດງໆຈັ່ງຊີ້ນະ ນີ້ນະ. ບໍ່ໄດ້ຕຽມເດ້ພີ່ນ້ອງເອີຍ ເຮົາສຳຫຼວດ ມີແຕ່ເມັດລີບອີ່ຫຼີ ເຂດແດງໆແບບນີ້ນະ ລີບໆທັງນັ້ນ. ໂອ້ ຖືວ່າຮ້ອຍຫຼາຍ ລົດອ້າຍບ່າວເກັກ ເມັດຕຶງເມັດເຕັມບໍ່ມີ ມີແຕ່ເມັດລີບ. ທີ່ເຮົາເຫັນແດງໆຢູ່ນີ້ ທີ່ເຮົາເຫັນແດງໆອອກມາທາງດ້ານໜ້າເຕັມໆຈັ່ງຊີ້ນະ ມີແຕ່ເມັດລີບທັງນັ້ນເລີຍ. ໂອ້ ຮ້ອຍແທ້ ຮ້ອຍແທ້ ສົມກັບລົດໃໝ່ອີ່ຫຼີ. ສຸດຍອດ ສຸດຍອດ. ມາດຕະຖານຢູ່ ສຳລັບຈັກຂອງເພິ່ນນີ້ ຮັບປະກັນ ເຂົ້າບໍ່ຫຼົ່ນບໍ່ເຫ່ຍ. ເອົາ ລຸ້ນເອົາ ລຸ້ນເອົາ ລຸ້ນໃຫ້ໄດ້ 10 11 ນັບໄປເລີຍ 11. ສະຫຼຸບສຸດທ້າຍ ແຕ່ລະງານເພິ່ນກໍຈະເອົາເຟືອງໄປລ້າງຈັກລັກສະນະນີ້ທຸກງານ. ເດ້ ສະຫຼຸບສຸດທ້າຍແລ້ວ ເອົາເຟືອງໄປລ້າງຈັກ ກໍຈັ່ງວ່າມາສຳຫຼວດເຂົ້າບາດນີ້. ຈັ່ງຊີ້ເດ້ພີ່ນ້ອງ ບັດສຸດທ້າຍທາງເຈົ້າພາບເພິ່ນນີ້ກະສະໜັບສະໜູນເບຍເດ້. ເອົາ ໄປແລ້ວຫວາພຸ້ນ ເບຍລາວນ້ຳຂອງ ທາງເຈົ້າພາບເພິ່ນໄດ້ເຂົ້າ 10 ເປົາເຄິ່ງ ເອົາເບຍມາສະໜັບສະໜູນໃຫ້ທີມງານ. ເບຍນ້ຳຂອງ ເບຍຄົນຈິງໃຈ ເບຍລາວ ຈັ່ງໃດກໍເບຍລາວຄືເກົ່າ ຄົນຈິງໃຈຄືເກົ່າເນາະ ເບຍລາວເຮົາກັບທີມງານ. ຈັ່ງຊີ້ເດ້ພີ່ນ້ອງເອີຍ ວຽກໄຮ່ງານນາ ມ່ວນໆຊື່ນໆໄປນຳຈັ່ງຊີ້ເດ້ ກິນໄປນຳ ມ່ວນໄປນຳ ບັນຍາກາດຕອນແລງແຮ່ງດີ. ເຜີໆໝົດເບຍຊຸດນີ້ນີ້ ຕົ້ມໄກ່ຊ້ຳບໍ່ຈັກເຈົ້າພາບນີ້ ເຜີໆຕົ້ມໄກ່ໃຫ້ແກ້ມອີກບໍ່ຈັກນີ້ນະ. ຂະໜາດໄດ້ເຂົ້າໜ້ອຍເດ້ນີ້ ຄັນໄດ້ເຂົ້າຫຼາຍຈັກຊິສ່ຳໃດ ຢ້ານໄດ້ລາບເປັດຢູ່. ສະຫຼຸບແລ້ວໄດ້ 10 ເຄິ່ງວ່າຊັ້ນເດ້ພີ່ນ້ອງ ໄດ້ 10 ກະສອບເຄິ່ງ. ອັນນີ້ນາໄລ່ໜຶ່ງຄືກັນ. ໂອ້ ຄັກຫຼາຍ ບັນຍາກາດຕອນແລງຈັ່ງຊີ້ນະ. ເອົາ ຄລິບວິດີໂອນີ້ເຮົາກໍຈົບໄປກັບບັນຍາກາດ ສຳລັບກັບເຂົ້າຂອງເຈົ້ານີ້ແຫຼະພີ່ນ້ອງ. ຂອບອົກຂອບໃຈທຸກທ່ານໃຫ້ການຕິດຕາມຮັບຊົມດ້ວຍດີ. ເອົາໄວ້ເຈີກັນໃນຄລິບຕໍ່ໄປ ສຳລັບງານວຽກໄຮ່ງານນາປີ 2025 ເອົາໄວ້ເຈີກັນ ເລື່ອງໃດນັ້ນກະຮັບຊົມອີກເທື່ອໜຶ່ງພີ່ນ້ອງ ວ່າຈະເປັນເລື່ອງການກ່ຽວເຂົ້າ ຫຼືວ່າເລື່ອງຟາດເຂົ້າລັກສະນະນີ້ເນາະ. ປັ່ນເຂົ້າບໍ່ ກ່ຽວເຂົ້າບໍ່ເນາະ ວຽກໄຮ່ງານນາ. ສຳລັບຊ່ວງນີ້ກະຂອບອົກຂອບໃຈອີກເທື່ອໜຶ່ງ ສຳລັບການຕິດຕາມ ແລະ ຮັບຊົມດ້ວຍດີຕະຫຼອດມາ. ໄວ້ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີ.